ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ຄລິບນີ້ກໍຊິມາຕໍ່ອີກຄລິບສອງເນາະພີ່ນ້ອງ, ງານບຸນປະຈຳປີ ງານບຸນບັ້ງໄຟລ້ານ ຢູ່ທີ່ບ້ານຕະໂພ ເມືອງໄຊພູທອງ ແຂວງສະຫວັນນະເຂດເນາະພີ່ນ້ອງ. ຖືວ່າເປັນຄລິບສຸດທ້າຍພີ່ນ້ອງ, ຕິດຕາມມາຮັບຊົມບັນຍາກາດນຳກັນພີ່ນ້ອງ. າຕະຫຼອດເນາະ ເພາະວ່າບັ້ງໄຟຫຼາຍພີ່ນ້ອງ. ມື້ນີ້ມາເກັບພາບບັນຍາກາດງານບຸນບັ້ງໄຟແສນບັ້ງໄຟລ້ານຢູ່ບ້ານຕາໂພເນາະ ເມືອງໄຊພູທອງ ແຂວງສະຫວັນນະເຂດພີ່ນ້ອງ. ມີບ້ານດຽວເນາະທີ່ວ່າຈັດໄດ້ຍິ່ງໃຫຍ່ເນາະພີ່ນ້ອງເນາະ ນັ້ນກໍຄືບ້ານຕາໂພເນາະ. ມາອີກແລ້ວພີ່ນ້ອງ. ຫ້າງສາມກໍຕຽມຊິຈຸດໄດ້ພີ່ນ້ອງ ຫ້າງສາມ. ດຽວເຮົາຊິມາເກັບພາບບັນຍາກາດບັ້ງໄຟລ້ານເນາະພີ່ນ້ອງ ຫ້າງທີສາມເນາະ ເພິ່ນກະຕຽມໃກ້ຊິຈຸດແລ້ວແຫຼະພີ່ນ້ອງເດີ ຫ້າງສາມບັ້ງໄຟລ້ານພີ່ນ້ອງ. ທາງພຸ້ນ ກໍບໍ່ວ່າກັນວ່າຊັ້ນ ຂອງທຳມະຊາດເພິ່ນວ່າ. ເອົາ ຊ່ວງບ່າຍພວກເຮົາກໍມີໂອກາດມາເບິ່ງບາດເບິ່ງຄືນ. ເອົາ ຂໍປະກາດຫາເຈົ້າຂອງບັ້ງໄຟ ກໍຄືທ່ານສີພໍ ສັນຕິລາດເນາະ ຢູ່ໃສເນາະ ໄປພົບເພິ່ນບ່ອນກຸດປຸງ ເພາະວ່າບໍ່ເຫັນທ່ານສີພໍ. ຂໍປະກາດຫາທ່ານສີພໍແດ່ເດີ. ເພິ່ນວ່າບໍ່ວ່າ ເພິ່ນວ່າກະຕ້ອງ ເພິ່ນຂຶ້ນສູງໂພດ ເພິ່ນວ່າ ເພິ່ນບໍ່ວ່າ ເພິ່ນບໍ່ວ່າ ຜູ້ໃດຊິໄດ້ຫຼາຍ. ພີ່ນ້ອງ ບັ້ງໄຟລ້ານເນາະ ຫ້າງສາມເພິ່ນກະໄດ້ຫວ່ານເງິນເນາະພີ່ນ້ອງເນາະ. ພີ່ນ້ອງ ກະເລີຍບໍ່ໄດ້ຍ່າງໄປຖ່າຍເນາະພີ່ນ້ອງ ເພາະວ່າມັນຄ້ານຍ່າງລົງມາອີກພີ່ນ້ອງ. ໄປເກັບພາບບັນຍາກາດທາງໃຕ້ພີ່ນ້ອງ ຊົມ. ຂຶ້ນໄປ 50 ລ້ານເດີ. ເບິດບໍ່ ພົນນຳແກ້ວຍັງຕົກລົງມາຢູ່ບໍ່ເຊົາພຸ້ນນະ. ເອົາ ຜູ້ໃດອັນໄດ້ຫຼາຍກໍມາຕັກກັບຜູ້ຂ້າແດ່ເດີ. ດຽວນີ້ຖືວ່າບັ້ງໄຟໃຫຍ່ ພົນນຳແກ້ວກໍໃຫຍ່ແລ້ວ ພົນນຳແກ້ວມັນແລ້ວກໍຊິໄດ້ເຂົ້າສູ່ຫາງເຄື່ອງ ບາດນີ້ ຫົກຂາຂາວ ຂາວຫາງເຄື່ອງຍັງອອກ ຫຼາຍສີຫຼາຍ ຫຼາຍສີຫຼາຍແບບ ເພິ່ນວ່າ ຫຼາຍສີຫຼາຍແບບເດີພີ່ນ້ອງເດີ. ນບຶງນາດີເນາະ ຈຸດແລ້ວພີ່ນ້ອງ. ເພິ່ນ 30 ຄົນເນາະ ແຕ່ຜູ້ຄົນດຶງເນາະ ບັ້ງໄຟບັ້ງ ຖືວ່າບັ້ງໃຫຍ່ອີ່ຫຼີພີ່ນ້ອງ. ອ້າວ ໂອ້ ຍັງແບກມາຢູ່ພີ່ນ້ອງ ບັ້ງໄຟນະ ຍັງບໍ່ເບິດເດ້ພີ່ນ້ອງພຸ້ນນະ. ພີ່ນ້ອງ ຈົບບັ້ງນີ້ ບ່າວອຶ່ງເຂີຍຜູ້ໄທກໍຊິໄດ້ຂໍລາເດີພີ່ນ້ອງ ເດີນທາງກັບບ້ານເນາະ. ຖ້າມີໂອກາດກໍຊິມາເກັບພາບບັນຍາກາດໃຫ້ພີ່ນ້ອງຊົມອີກຕອນແລງເນາະ ໃນການຄົບງານບຸນບ້ານຕາໂພເນາະ. ຂອງພີ່ນ້ອງຝັ່ງໄທບໍ່ ຫຼືຂອງ ອັນນີ້ບັ້ງໄຟລ້ານນີ້ໜ້າ ບຄລິບພຽງເທົ່ານີ້ແຫຼະພີ່ນ້ອງເອີຍເນາະ. ບັ້ງໄຟກໍຖືວ່າຍັງຫຼາຍຢູ່ພີ່ນ້ອງນີ້ ຕຽມຊິຈຸດນຳນີ້ກໍມີນີ້ ບັ້ງໄຟແສນນີ້ ສອງຫ້າງເນາະ. ບັ້ງໄຟລ້ານນະຂຶ້ນແລ້ວພີ່ນ້ອງ.